ມື້ນີ້ກໍຄືເກົ່າ ຄົນງານລາພັກໄປກິນຕອນມື້ນີ້. ແຊັດມາບອກແຕ່ເຊົ້າເລີຍ ຫົວໜ້າຄອບເດີມື້ນີ້ ໄປກິນຕອນເດ້ ເພິ່ນວ່າ. ກໍເຮັດວຽກຄືເກົ່າແຫຼະ ໄດ້ເຂົ້າມາເຮັດແທນຄົນງານທີ່ບໍ່ໄດ້ມາ. ແທ້ວຽກປະຈຳຂ້ອຍປົກກະຕິກະຍ່າງເລາະໄປເລາະມາ ບໍ່ມີຫຍັງຫຼາຍດອກ. ເມື່ອຍແລ້ວກະນັ່ງອົມຂີ້ແຂ້ວຢູ່ ເຮັດຕາໂລກໂລໂລກໂລຢູ່ແຖວນັ້ນແຫຼະ. ເຮັດຄືນົກກຳລັງຈອບກິນປານະ ປະມານນັ້ນແຫຼະ ວຽກຂ້ອຍແຕ່ລະມື້. ອັນນີ້ຄົນງານບໍ່ມາ ເລີຍໄດ້ເຂົ້າມາແທນເພິ່ນ. ເບິ່ງຕອນທີ່ຂ້ອຍກຳລັງເຮັດນີ້ກະຄືງ່າຍເນາະ ເພາະວ່າຂ້ອຍກະເຮັດວຽກຢູ່ນີ້ມາດົນແລ້ວນະ ກະເປັນເບິດທຸກຢ່າງແລ້ວ. ສຳລັບທີ່ວ່າຄົນມາຮຽນໃໝ່ກະ ໂອ້ຍ ເພິ່ນຄ້າວຄົວໃສ່ວ່າຊັ້ນ ຢ້ານແຕ່ບໍ່ທັນ ຄົວໄປຄົວມາກະຄົວເອົາຢາງຫັ້ນໜີບມື ໜັງອອກລຽບຮ້ອຍ ເຈັບ. ຟ້າວຄົວ ຢ້ານບໍ່ທັນເດ້ ກະແບບວ່າຍັງຕື່ນຢູ່ນະ ແບບມາໃໝ່ນະ ຕື່ນຄືແບບປາກຳລັງຕື່ນນ້ຳໃໝ່ວ່າຊັ້ນ ຕື່ນແບບນັ້ນແຫຼະ ຟ້າວເລັ່ງໃສ່ພຸ້ນ.